ໂອເຄ ພີ່ນ້ອງເອີຍ ຮອດແລ້ວ ເຊໂນເຊເວັ່ນນີ້ ຮອດເຊເວັ່ນແລ້ວ ພີ່ນ້ອງເອີຍເນາະ. ໂອເຄ ໂອເຄ ໂດຍ ສະບາຍດີ. ເຊເວັ່ນຂອງປະເທດໄທ ບ່າວນຸ່ງບໍ່ເຄີຍເຂົ້າແຕ່ກີ້ເນາະ. ເຮົາບໍ່ໄດ້ເຄີຍເຂົ້າ ແລ້ວມາເຂົ້າກັບບ່າວຕຽງນີ້ແຫຼະ ເປັນຄັ້ງແລກ. ບ່າວນຸ່ງ ເອີ້ນວ່າແຫ່ພະໄຕປິດົກນີ້ເນາະ ຮ່ວມບຸນ ເອີ້ນວ່າປະຫວັດສາດຂອງປະເທດລາວນີ້ເນາະ. ໃນຄັ້ງນີ້ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທີ່ຕິດຕາມ ແລະ ຮັບຊົມນີ້ເນາະ ເບິ່ງໃນຕອນນີ້ກໍຂໍໃຫ້ໄດ້ບຸນກຸສົນໄປຮອດໄປເຖິງເດີ ໃຫ້ ໂທ້ ພີ່ນ້ອງເອີຍ ເສຍດາຍແຕ່ຝົນຕົກເນາະ. ບ່ອນນີ້ແຮງງາມ ບັນຍາກາດ ໂອ້ໂຫ ບັນຍາກາດ ພີ່ນ້ອງເອີຍ ເມືອງສະຫວັນ ສະຫວັນບົນດິນ ສະຫວັນນະເຂດ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ເອົາບຸນເນາະ ເອົາບຸນມາຝາກ FC ໝົດສູ່ຄູ່ສູ່ຄົນເນາະ ໃນຊ່ອງບ່າວຕຽງເດີ ພີ່ນ້ອງເດີ. ເພາະວ່າທີມງານບໍ່ໄດ້ຖ່າຍ ບ່າວນຸ່ງ ພີ່ນ້ອງເນາະ ເອົາມາ ເອົາມາເອົາບຸນໂດຍຕົງນະ ບໍ່ໄດ້ຖ່າຍຄລິບອີ່ຫຍັງເລີຍ ພີ່ນ້ອງເນາະ. ຍ່າງ 4 ກິໂລ ພີ່ນ້ອງເນາະ ຄວາມໄກ ຍ່າງໂດຍຕີນເປົ່າເຮົານີ້ແຫຼະ ບໍ່ໄດ້ຂີ່ລົດຂີ່ລໍ້ຫຍັງດອກ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງ. ບ່າວນຸ່ງກະຊິຢູ່ສະຫວັນນະເຂດປະມານຢູ່ 2 ມື້ ພີ່ນ້ອງເນາະ. ມື້ນີ້ກັບມື້ອື່ນເດີ ພີ່ນ້ອງເດີເນາະ. ມື້ອື່ນກະໄປຫາເລາະ ແຕ່ໄປຢ້ຽມຢາມ ພີ່ນ້ອງເນາະ ໝູ່ຄູ່ຢ້ຽມຢາມທີມງານທາງລາວກາງ ພີ່ນ້ອງເນາະ. ວ່າຊິໄປຄອບຄົວໃດ ທີມງານໃດ ກະຕິດຕາມເບິ່ງຕາມຊົມ ພີ່ນ້ອງເນາະ ໃນຄລິບທີມງານໝົດສູ່ຄູ່ສູ່ຄົນແຫຼະ. ມາວັນນີ້ຄືມາບໍ່ມີມາຫຍັງດອກ ພີ່ນ້ອງເນາະ ມາເອົາບຸນນີ້ແຫຼະ. ທາງໃດ ທາງໃດລາວໄປ? ບໍ່ເຫັນລາວແລ້ວ ລາວໄວເດ້ເນາະ. ຕາມລົດຈັກ ພີ່ນ້ອງເອີຍ ຕ້ອງໃສ່ຕາຫຼຽວບໍ່? ແມ່ນ. ພີ່ນ້ອງເອີຍເນາະ ໄດໂນເສົາຮອດແລ້ວ. ບໍ່ເຫັນໄດໂນເສົາ ເຂົາບໍ່ໄດ້ໃຊ້ໄຟເດ້. ບໍ່ເຫັນບໍ່? ໂອ້ ເນາະ ບໍ່ຊິເຫັນ ເຫັນໄດໂນເສົານີ້ຄັກຢູ່ ພີ່ນ້ອງເອີຍ. ໂອ້ ມັກແຕ່ເສັ້ນທາງ ມັນມີກົກໄມ້ ອານຸ ໃສ? ມັນມີກົກໄມ້ນະ ເຮົາມັກນະເສັ້ນທາງ. ເນາະ ແຕ່ວ່າທາງນັ້ນນີ້ໄປທາງຕຶກໃຫຍ່ຫຍັງນະ ແຕ່ວ່າທາງນີ້ເນັ້ນເສັ້ນທາງເອົາ ມັນງາມ. ໂດຍ. ແຕ່ວ່າທາງນັ້ນເສັ້ນທາງງາມບໍ່ງາມ ແຕ່ວ່າທາງນີ້ມັນງາມກວ່າ ມັນມີກົກໄມ້ນະ. ໂດຍ. ໄປເບິ່ງເນາະ. ໂອ້ ເນາະ ຄັ້ງໜຶ່ງໃນຊີວິດ ພີ່ນ້ອງເອີຍ ກໍຢາກພາຄອບຄົວເດີ ພີ່ນ້ອງເອີຍເນາະ ມາທ່ຽວ ແຕ່ວ່າໂອກາດໜ້າພຸ້ນແຫຼະ ຖ້າມີງົບມີເງິນເນາະ ຖ້າມີເງິນຫັ້ນແຫຼະ. ເພາະວ່າມານີ້ມັນຕ້ອງໃຊ້ເງິນຫຼາຍເດ້ ພີ່ນ້ອງເອີຍເນາະ. ອັນນີ້ມີແຕ່ບ່າວຕຽງເພິ່ນນີ້ ບ່າວນຸ່ງກໍເກງໃຈນະ ກໍເລີຍບໍ່ຢາກຢູ່ດົນປານໃດບາດນີ້ເນາະ ເພາະວ່າເຮົາຢາກອອກ ເພິ່ນບໍ່ໃຫ້ອອກຫັ້ນນະ ເພິ່ນຊິຈ່າຍກ່ອນຫັ້ນນະ ພີ່ນ້ອງເອີຍເນາະ. ບ່າວນຸ່ງກໍເລີຍເກງໃຈບາດນີ້ ລາວໄປແລ້ວ ໂອ້ຍເນາະ ຄືແຊງເຮົາແນວນັ້ນ ເຮົາແຮ່ງຢ້ານ. ຖ້າທີມງານບໍ່ແວ່ກໍບໍ່ມີທາງແວ່ນະ ມັນຈະພຸ້ນແຫຼະ ເຊໂນເລີຍ. ເຊໂນເລີຍບໍ່? ໂດຍ. ແຕ່ວ່າຂ້ອຍມັກເສັ້ນທາງນະ ອ້າຍໜຸ່ມນີ້ ມັນມີກົກໄມ້ ຈະໄດ້ກາງຄືນມັນບໍ່ເຫັນ. ບັນຍາກາດເນາະ ບັນຍາກາດດີໄດ໋ ພີ່ນ້ອງເອີຍ. ເອົາ ເພິ່ນຊິລ້ຽວບໍ່ນີ້? ເຮົາກໍໄປທາງນີ້. ໄປເລີຍ. ແຕ່ວ່າ ໂອ້ ຄັກຢູ່. ລືມໃສ່ນ້ຳແວ່ນ. ພ້າວ ພ້າວນີ້ ພີ່ນ້ອງເອີຍເນາະ ໄມ້ຈັກເບິດຈັກບໍ່. ກາງຄືນນີ້ເຕັມເນາະ ມີແຕ່ລົດ ຕົວເມືອງເດ້ນີ້. ໃຊ້ເງິນຫຼາຍ ຖ້າມາແມ່ນບໍ່ເຈັບ? ນີ້ເຮົາເມືອນີ້ກະ ພໍເຮົາທ່ຽວອີກເດ້ແມ່ນບໍ່? ເນາະ ທ່ຽວນີ້ແດ່ ມື້ນີ້ແມ່ນວ່າ ມື້ອື່ນພຸ້ນແຫຼະ ຈຶ່ງໄປຫາເບິ່ງບັນຍາກາດ ຊິໄດ້ເຫັນເຮືອນບ່າວຕຽງກັບມື້ອື່ນພີ່ນ້ອງ ບ່າວນົງກະ ບໍ່ເຄີຍເຫັນເນາະ ເຫັນແຕ່ໃນຄລິບຫັ້ນແຫຼະ. ເນາະ ໂອ້ ໄຕ່ຕາສູງ. ໂອ້ຍ ລົດງາມເດ້ ເພິ່ນກໍໄຕ່ຕາສູງ. ອໍ ລົດ ບໍ່ງາມພີ່ນ້ອງເນາະ ເຮົາກໍຍອມເພິ່ນແຫຼະ. ໂອ້ ໃນຕຽງເຈີດເລີຍ ກາຍ. ໂອ້ ມັກແຕ່ເສັ້ນທາງ ກາຍເຮັດຈັ່ງໃດ ເພິ່ນຕາຫຼຽວເພິ່ນ. ເຮົານີ້ຍອມແລ້ວ ເຮົານີ້ ນຳຫຼັງນີ້ແຫຼະເຮົາເນາະ. ຖ້າຢູ່ທ່າແຕງນີ້ ຮົ່ມແບບນີ້ເຢັນ. ຮະ? ທ່າແຕງນີ້ ໂອ້ ແຮງເຢັນກວ່າເກົ່າ. ເຢັນບໍ່? ແນ່ນອນ ຄັນຢູ່ທ່າແຕງນີ້ ບັນຍາກາດເນາະ ຄັກ ມີບ່ອນກົກໄມ້. ແຕ່ບໍ່ກ້າແຊງດອກພີ່ນ້ອງເອີຍເນາະ ລົດມັນຫຼາຍ. ແຂວງສະຫວັນນະເຂດ ຍອມຮັບເສັ້ນທາງມັນງາມ ແຕ່ເຮົາບໍ່ກ້າເດ້ນີ້ ແມ່ນບໍ່? ແຊງທາງນີ້ບໍ່ໄດ້ແມ່ນບໍ່? ບໍ່ ບໍ່ໃຫ້ແຊງ ນີ້ແຫຼະ ເພິ່ນແຊງ. ຫື? ນີ້ໄດ້ ແຊງໄດ້ຢູ່. ໄດ້ບໍ່ນີ້? ເລັກນ້ອຍ ເລັກສາມເທົ່ານັ້ນ. ລົດບໍ່ຕຽງຫາຍແວັບ ບໍ່ວ່ານີ້ ບໍ່ວ່າ ຫື? ວ່າຕິເຂົ້າ ປຕທ ບໍ່ເຫັນລົດໄອ້ຕຽງ ຢ້ານເຂົ້າ ປຕທ. ປຕທ ບັດນີ້ ໂດຍ ບໍ່ຕິ ລາວບໍ່ເຂົ້າດອກ. ໄປພີ່ນ້ອງເອີຍ ພຸ້ນແຫຼະ ໄປໃສຕໍ່ ລໍຕິດຕາມເບິ່ງພີ່ເນາະ ໄປ. ເອົາ ພີ່ນ້ອງເອີຍ ມາຕໍ່ບັດນີ້ ວ່າຊິ ບ່າວຕຽງເພິ່ນຍັງໄປສົ່ງພັນລະຍາເພິ່ນກ່ອນພີ່ນ້ອງເອີຍເນາະ. ບ່າວນົງກໍ ແມ່ນ ບ່າວນົງກໍຄ່ອຍຂີ່ແຫຼະພີ່ນ້ອງເອີຍເນາະ ບໍ່ກ້າຂີ່ໄວແລ້ວ ອໍ FC ວ່າແຫຼະ ຊິເສຍເງິນຫຼາຍແຫຼະພີ່ນ້ອງເອີຍເນາະ. ຊິເຂົ້າສູນນີ້ ບ່າວນົງບໍ່ຢາກເຂົ້າແລ້ວ ຢ້ານ ເພາະວ່າເຮົາບໍ່ມີເງິນຕອນນີ້ເນາະ. ຮະ? ຫຼັກລ້ານ ບໍ່ມີຄຳວ່າແສນ ລ້ານຂຶ້ນ ຫຼັກລ້ານຂຶ້ນໄປຫັ້ນນະ. ແຕ່ວ່າເຮົາຕອນນີ້ ບ່າວນົງບໍ່ມີເງິນເນາະ ມີແຕ່ຊິເມືອແປງຢູ່ເຮືອນ ຂີ່ໄປກ່ອນນະເນາະ ຂີ່ໄປກ່ອນພີ່ນ້ອງເອີຍ ເພາະວ່າບໍ່ມີເງິນເດ້ ເພາະວ່າເຮົາຖືເງິນມາກະບໍ່ຫຼາຍເນາະ. ແມ່ນບໍ່ວ່າຖືບໍ່ຫຼາຍດອກ ມັນບໍ່ມີເດ້ ເຮົາກໍຖືສ່ຳນັ້ນແມ່ນບໍ່ ຖືສະກົວ. ແຕ່ວ່າເຮົາກໍບໍ່ຮູ້ວ່າລົດຊິເປັນແບບນີ້ເນາະ ເພາະລົດມືສອງເຮົາກໍ ບ່າວນົງກໍບໍ່ເຄີຍຊື້ຫັ້ນນະ ແມ່ນບໍ່ ບ່າວເຈັບ? ແຕ່ມັນເດີນທາງໄກກໍເສັ້ນທາງມັນໂຫດເນາະ ແລ້ວເຮົາກໍຊິເປັນບົດຮຽນບັດໃນການເດີນທາງ ຫາປະສົບການໃນການເດີນທາງວ່າ ແບບໃດເຮົາຊິມີຄວາມປອດໄພ ແບບໃດເຮົາຊິ ລົດບໍ່ເສຍຫາຍປານໃດເນາະ. ແຕ່ວ່າແພງບໍ່ລົດ ເຮົາເວົ້ານິດໜຶ່ງ ເຮົາກໍແພງແດ່ພີ່ນ້ອງເນາະ ເຮົາຊື້ແພງເດ້ແມ່ນບໍ່? ຫ້າຫົກຮ້ອຍເນາະ ບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ ເຮົາຊື້ມາ ຊາຊິໄດ້ເງິນມາ ໂອ້ຍ ຫາເບິ່ງ ຫ້າຫົກຮ້ອຍ ຖ້າວ່າບໍ່ຖືກຜົນກະທົບ ບ່າວນົງກໍບໍ່ມີດອກພີ່ນ້ອງເນາະ. ກໍເລີຍວ່າ ບ່າວຕຽງເພິ່ນບອກໃຫ້ເຂົ້າຫຍັງເອີ້ນວ່າ ເຂົ້າໄປສູນ ເຂົ້າອູ່ແຫຼະ ອູ່ແລ້ວກໍສູນຂອງອີຊູຊູນີ້ເນາະ. ແຕ່ວ່ານ້ອງຊິບໍ່ເຂົ້ານີ້ເນາະ ບໍ່ມີເງິນເດ້ ແຕ່ວ່ານ້ອງກໍຊິມີແຕ່ມື້ອື່ນຢູ່ນີ້ເນາະ ກັບມື້ຮື ນອນຄືນດຽວມື້ອື່ນແມ່ນບໍ່? ແລ້ວເຮົາກໍເດີນທາງກັບເນາະ ແຕ່ວ່າຫາເງິນຄຳດຳແກ້ວກ່ອນ ຈຶ່ງວ່າຊິໄປປ່ຽນ ເພາະປ່ຽນອັນດຽວບໍ່ມີເດ້ເນາະ ເພິ່ນບໍ່ຂາຍດອກອັນໜຶ່ງ. ຖ້າປ່ຽນໂຊກນະຕ້ອງປ່ຽນໝົດສອງ ແລ້ວກໍຊັ້ນຊື້ກໍຊື້ມີແຕ່ມືສອງເນາະ ຊື້ມາໃສ່ແຕ່ມັນຍາກ ແມ່ນບໍ່ ບ່າວເຈັບ? ໂດຍ ມັນບໍ່ສູ່ມີແຫຼະ ມືສອງກໍ ເຮົາກໍບໍ່ຢາກໃສ່ນະມືສອງຫັ້ນນະ ເພາະໃສ່ໄປສົມມຸດມືສອງກໍແມ່ນລາຄາທີ່ຖືກເດ້ພີ່ນ້ອງເນາະ ລາຄາກໍໃກ້ເຄິ່ງຂອງ ເອີ້ນວ່າລາຄາອີ່ຫຍັງ ລາຄາຂອງໃໝ່ຫັ້ນແຫຼະພີ່ນ້ອງເນາະ ເພາະວ່າລົດມືສອງເຮົາກໍຮູ້ຢູ່ແລ້ວ ສະພາບມັນຕ້ອງເປັນແບບນີ້ ແຕ່ວ່າເຮົາບໍ່ມີເງິນດອກຊື້ມືໜຶ່ງແມ່ນບໍ່? FC ເພິ່ນກໍວ່າ ຄືບໍ່ຊື້ມືໜຶ່ງ? ບ່າວນົງຄັນມີ ບ່າວນົງກໍຊິຊື້ມືໜຶ່ງແລ້ວເວີຍ ສາຍເດີມພຸ້ນແຫຼະ ແມ່ນບໍ່? ເຈັບ ບ່າວເຈັບກໍຊິບໍ່ຊື້ດອກແມ່ນບໍ່? ຫຍັງລົດ ຫຍັງລົດເກັງເນາະ ຊື້ກະບະນີ້ແຫຼະ ໂຕສູງໆແມ່ນບໍ່? ສາຍເດີມພຸ້ນແຫຼະ ລາຄາເປັນລ້ານໄປນະ. ທີ່ຈິງນະ ເຮົາຊິໄປທຳອິດນີ້ ຕັດສິນໃຈໄວ້ຊື້ກະບະເດ້ ແຕ່ວ່າເຮົານີ້ຄົນບໍ່ມີເງິນບາດນີ້ ບາດນີ້ຈຸອ້າຍເພິ່ນກໍຊ່ອຍນະ ຊ່ອຍມາຫຼາຍ ຄືອ້າຍ ໂດຍ ອ້າຍແຈ້ງລາວກໍຊ່ອຍ 50 ລ້ານ ໂດຍ ອ້າຍຈັນລາວກໍຊ່ອຍ 10 ລ້ານ ເຮົານີ້ ໂດຍ ພັດບໍ່ມີຫຍັງເງິນໃນຫັ້ນຫັ້ນນະ ໂດຍ ເພິ່ນ ມີແຕ່ເພິ່ນວ່ານີ້ຊື້ລົດແນວນີ້ກ່ອນຫັ້ນນະ ຂີ່ໄປກ່ອນ ໂດຍ ເຮົາກໍ ບໍ່ໄດ້ເວົ້າອີ່ຫຍັງ ຄືເຫັນໃນຄລິບແຫຼະ. ໂດຍ. ຈັ່ງຊັ້ນ ທີ່ຈິງເຮົາກໍຢາກໄດ້ປິກອັບ ເວົ້າງ່າຍ ໆ. ແມ່ນ ນີ້ຄືໃນນີ້ໄດ້ຢູ່ບໍ່? ກໍໄດ້ ພໍແລ້ວເນາະ ເລື່ອງລົດນີ້ ສ່ຳນີ້ເຮົາກໍດີໃຈແລ້ວ ໂຕຕ່ຳນີ້ເນາະ ລຸ້ນນີ້ກໍດີໃຈແມ່ນບໍ່? ເຮົາໄດ້ໄປນຳກັນເດ້ ແຊວໆ ນີ້ເນາະ ລົດບ່າວເຈັບໄປບໍ່ໄດ້ ບ່າວນົງກໍໃສ່ລົດຕົວນີ້ໄປນຳກັນນະ. ມີເງິນຍົກສູງກໍໄດ້. ຍົກສູງ ພໍໄດ້ມີເງິນ. ຍົກສູງໜ້ອຍໜຶ່ງໄດ້ ສູງຫຼາຍກໍບໍ່ໄດ້ເດ້ ລົດ ແມ່ນ ເພາະໂຕນ້ອຍເດ້. ໂຕນ້ອຍມັນບໍ່ຢາກງາມນີ້ເນາະ. ໃສ່ລໍ້ໃຫຍ່ອີກ ມັນໜັກຕື່ມ. ໜັກຕື່ມອີກ ມັນເຮັດມາສ່ຳນີ້ນະ ເຮົາຊິໄປແຕ່ງຕື່ມບໍ່ໄດ້ ເພາະມັນຜິດຢູ່ແລ້ວ ແມ່ນບໍ່? ແມ່ນ. ແລ້ວກໍຜິດເຕັກນິກອີກ ບໍ່ຫານໃສ່ສ່ຳໃດສ່ຳນັ້ນ. ຖ້າເຮົາມີເງິນເຮົາກໍເທີນໃໝ່ແມ່ນບໍ່? ເອົາຕົວໃໝ່ໂລດ ຖ້າມີງົບມີເງິນເຮົາກໍຊື້ໃໝ່ໄປເລີຍເນາະ. ເພາະວ່າເປັນຈັ່ງໃດທີມງານ? ບ່າວໂກ ບ່າວຈັດຕະພອນເນາະ. ສະບາຍດີເດີ. ໂດຍ. ໂດຍ ສະບາຍດີ. ກະໂອເຄ ແລ້ວກະຕົກລົງໄດ້ເປັນຄັ້ງແລກໃນຊີວິດເລີຍທີ່ໄດ້ມາສະຫວັນນະເຂດ ແລ້ວກະໄດ້ເປັນບຸນຕາເລີຍທີ່ໄດ້ເຫັນເພິ່ນແຫ່ພະໄຕປິດົກ. ໂດຍ. ແລ້ວກະແປເປັນພາສາລາວເປັນຄັ້ງແລກຂອງຊີວິດເລີຍ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຄັ້ງແລກໃນປະເທດເຮົາເລີຍຊະ ໃນປະເທດລາວເຮົາເນາະ. ໂດຍ. ເປັນຈັ່ງໃດບ່າວຈັນ? ຮູ້ສຶກດີ. ດີຢ່າງດຽວ. ແລະ ຫຼາຍໆຄົນກໍຊິໄດ້ຮູ້ກ່ຽວກັບຄຳສອນ ໂດຍ ຂອງພະພຸດທະເຈົ້າ ເພາະວ່າຊາວພຸດເຮົານີ້ສ່ວນຫຼາຍນີ້ຊິມີແຕ່ວ່າພຸດໆຢ່າງດຽວ ແຕ່ສ່ວນຫຼາຍຊິບໍ່ເຂົ້າໃຈນະ. ໂດຍ. ຄວາມຄິດຂອງບ່າວຈັນທີ່ວ່າເນາະ ອ້າຍນ້ອງເນາະ. ໂດຍ ໂດຍ. ບັດນີ້ຊິໄດ້ເຂົ້າໃຈແຫຼະ ເພາະວ່າໄດ້ແປຕາມໂຕເລີຍ. ແລ້ວກະທີ່ສຳຄັນກໍຄືຄຳສອນຂອງພະພຸດທະເຈົ້ານີ້ນະ ຊິເຮັດໃຫ້ເຮົານີ້ໃຊ້ຊີວິດງ່າຍຂຶ້ນກວ່າເກົ່າ. ແມ່ນ. ແມ່ນເນາະ. ບໍ່ຫຍຸ້ງຍາກຫັ້ນແຫຼະ. ຄັນເວົ້າຕາມຫຼັກເກນເພິ່ນກໍຄືບໍ່ຫຍຸ້ງຍາກເນາະ. ແມ່ນ ມັນບໍ່ຫຍຸ້ງຍາກນະ. ປ່ອຍວາງໝົດເດ້. ຫຼັກຂອງພະພຸດທະເຈົ້ານີ້ໄດ໋ ຄຳສອນຂອງເພິ່ນ. ທຳດີໄດ້ດີ. ທຳຊົ່ວກໍໄດ້ຊົ່ວ. ເບິດສ່ຳນັ້ນ. ຕົນເປັນທີ່ເພິ່ງຂອງຕົນເອງນັ້ນແຫຼະ. ໂດຍ. ອັນນີ້ ອັດຕິໂນນາໂຖ. ດີໃຈທີ່ປະເທດລາວເຮົາໄດ້ມີຄຳສອນ. ແມ່ນໆ ດີໃຈເດ້. ດີໃຈແຫຼະ. ແລ້ວກະທັງໝົດທັງມວນຕາມທີ່ໄດ້ເຫັນເນາະ. ໂດຍ. ມີເທົ່າໃດ 40 ບໍ່ 40 ປາຍເຫຼັ້ມ. ໃສ? ຊຸດໜຶ່ງມີ 40. ຊຸດໜຶ່ງມີ 40. ໂອ້ ມັນກໍຫຼາຍແລ້ວ. ຫຼາຍ. ຢູ່ຫັ້ນ ມີ 40 ເຫຼັ້ມ. ແຕ່ວ່າຊຸດໜຶ່ງມີ 40 ເຫຼັ້ມ. ໂດຍ. 40 ເຫຼັ້ມ. ແຕ່ມັນກໍຫຼາຍ ແຕ່ວ່າສ່ຳ 40 ເຫຼັ້ມຫັ້ນແຫຼະ. ຫຼາຍຊຸດ. ໂດຍ. ແຕ່ວ່າລວມໝົດກໍ 40 ແຫຼະເນາະ. ໂດຍ. ແລ້ວກໍຄຳສອນເພິ່ນ. ໃຈຫຼາຍໆ ທາງນັ້ນ. ໂດຍ ໂດຍ ໂດຍ. ໂດຍ ທາງນີ້. ພີ່ນ້ອງເອີຍເນາະ. ບໍ່ຖາມບໍ່ເຈັບບໍ່? ຖາມແລ້ວບໍ່ເຈັບຈັ່ງໃດ? ເຈັບກະດີໃຈ ແລ້ວກະເປັນບຸນໃຫຍ່ຫຼວງນະ. ໂດຍ. ບໍ່ຄິດບໍ່ຝັນວ່າເຮົາຊິໄດ້ມາຮ່ວມນະ. ຄົນລາວນີ້ຫຼາຍລ້ານຄົນ ແຕ່ວ່າຮ່ວມໄດ້ເທົ່ານີ້ນະ. ເຮົາກໍເປັນສ່ວນໜຶ່ງ. ມັນຍາກໄດ໋ແມ່ນບໍ່? ແມ່ນ. ແມ່ນ. ເປັນປະຫວັດຕິສາດ ຫຼືປະຫວັດຕິການກໍວ່າໄດ້. ໂດຍ ໂດຍ. ມັນມີ ແລ້ວກະຄັນຊິເວົ້າກະເປັນ ອັນນີ້ກະເປັນແຫຼ່ງທີສອງນະ ທີ່ເຮັດແບບນີ້. ໂດຍ ໂດຍ. ແລ້ວກະ ແຕ່ວ່າເປັນພາສາລາວນີ້ ທີແລກກໍວ່າໄດ້ນະ. ໂດຍ. ວ່າເຮັດງານແບບນີ້ກໍຢູ່ວຽງກໍມີແລ້ວເທື່ອໜຶ່ງ. ໂດຍ. ແຕ່ວ່າທາງນີ້ພາສາລາວກໍເປັນຄັ້ງທີໜຶ່ງ ປະຫວັດຕິສາດກໍວ່າໄດ້ທີ່ເຮົາໄດ້ຮ່ວມຫັ້ນນະ. ໂດຍ ໂດຍ. ກໍດີໃຈ ແລ້ວກໍທີ່ຂາດບໍ່ໄດ້ກໍຂອບອົກຂອບໃຈອ້າຍອານົງຫັ້ນແຫຼະ. ໂດຍ. ທີ່ພາມາ ຄັນອ້າຍອານົງບໍ່ມານີ້ແນ່ນອນ ບ່າວເຈັບບໍ່ໄດ້ມາ. ລົດມີບໍ່ມີ ແຕ່ເຮົາປຶກສາກັນວ່າ ບໍ່ ແຕ່ບ່າວເຈັບທາງຫຼັງຄືຊິບໍ່ໄດ້ເຫັນດອກ. ເຮົາປຶກສາກັນວ່າ ເຮົາຖາມອ້າຍອານົງທຳອິດວ່າ ຄິດວ່າບ່າວໂກ້ກັບບ່າວຈັນບໍ່ໄດ້ໄປນະ ເຮົາບໍ່ທັນຖາມນະ. ແມ່ນ. ມີແຕ່ວ່າເຮັດແນວໃດ ອ້າຍອານົງຖາມ ເຮົາກໍຕອບວ່າ ຖ້າອ້າຍອານົງບໍ່ໄປ ເຮົາກໍຈົບເກມ. ໂດຍ. ເຮົາບໍ່ໄດ້ໄປນຳ ປະມານນັ້ນ. ເພາະວ່າຕັ້ງໃຈພີ່ນ້ອງເນາະ ຖ້າວ່າທີມງານບໍ່ໄປ ບ່າວນົງກະໄປຄົນດຽວບໍ່ໄດ້ເນາະ. ຊິພາລູກພາເມຍໄປກະ ລູກເຕົ້າກະຍັງນ້ອຍນະພີ່ນ້ອງເນາະ. ບ່າວຕຽງກໍຢາກໃຫ້ໄປຫັ້ນແຫຼະ. ແຕ່ວ່າບັດນີ້ບ່າວນົງວ່າ ຖ້າບ່າວເຈັບບໍ່ໄປເນາະ ສອງຄົນນີ້ກໍບໍ່ໄດ້ໄປ. ກໍເລີຍຊວນກັນສອງຄົນກ່ອນເດ້ເນາະ. ແລກໆກະຖາມບ່າວເຈັບ ຕັດສິນໃຈໄປແລ້ວສອງຄົນ. ໂດຍ. ຖາມບ່າວເຈັບໄປບໍ່ ເພິ່ນວ່າກະແລ້ວແຕ່ອ້າຍ ຖ້າອ້າຍວ່າໄປຄືໄປ ເພິ່ນວ່າ ບໍ່ຍາກ. ບໍ່ຍາກກະມີບໍ່ເງິນ ບໍ່ມີ ບໍ່ໄດ້ມີໃດ ວ່າມີຫຼາຍບໍ່ ກະສ່ຳເຮົາຊື້ນ້ຳມັນນີ້ມີຢູ່ເນາະ. ເພາະວ່າບ່າວນົງກະແບ່ງຈາກໜີ້ຫັ້ນແຫຼະ ທີ່ບ່າວນົງຍັງເປັນໜີ້ເດນີ້ເນາະ. ເຮົາກໍເປັນໜີ້ຄືກັນ. ໜີ້ລົດນີ້ແຫຼະ ບ່າວນົງກະຂໍຢືມເງິນພີ່ນ້ອງນີ້ເນາະ ແຕ່ວ່ານົງແບ່ງເອົາ ແລ້ວກໍໃຊ້ເຂົາກໍຍັງຢູ່ ດຽວນີ້ຍັງ 10 ລ້ານນີ້ເນາະ ຍັງຕິດເຂົາ. ບ່າວນົງເລີຍແບ່ງເອົາ. ດຽວນີ້ເອີ້ນວ່າບ່າວນົງໄດ້ເງິນຢູທູບກໍບໍ່ຫຼາຍເນາະ ແລ້ວກໍເງິນເກັບເງິນອອມແດ່ບັດນີ້ເນາະ ໄດ້ເອົາເງິນເກັບກັບເງິນຢູທູບຫັ້ນແຫຼະ ກໍເລີຍໄປໃຊ້ໜີ້ເຂົາ ເພາະເງິນຍັງຢູ່ 25 ລ້ານເດ້ ຕິດໜີ້ເຂົາ ໄປໃຫ້ເຂົາ 15 ໃຫ້ເຂົາ 20 ລ້ານເດ້ ບ່າວນົງໃຫ້ ຍັງເຫຼືອຢູ່ ເພາະຢືມເງິນເຂົາກ່ອນເດ້ 5 ລ້ານນີ້ ຈຳບໍ່ ມາຕື່ມ ໄປໃຫ້ເຂົາ ຢືມຜູ້ນີ້ໄປໃຫ້ຜູ້ນີ້ໄດ້ບັດນີ້ ກໍເລີຍຍັງເຫຼືອຢູ່ ຄັນບໍ່ກໍບ່າວນົງຕິດ ກໍລວມໝົດກໍພໍດີ 30 ລ້ານຫັ້ນແຫຼະ ກັບຢືມເງິນໝູ່ເນາະ ກໍເລີຍວ່າມາຫັກມານີ້ບໍ່ມີເງິນເດ້ພີ່ນ້ອງ ບ່າວນົງມີຕອນນີ້ມີຢູ່ ເອົາມາເງິນຕອນນີ້ບໍ່ໄດ້ເວົ້າຂີ້ໂມ້ຫຍັງພີ່ນ້ອງ ມີເງິນ 4 ລ້ານ 4 ລ້ານມັນກໍຖືກຢູ່ 6000 ເນາະ 6000 ບາດພີ່ນ້ອງ ບ່າວນົງມາສະຫວັນນະເຂດ ມາດ້ວຍໃຈນະ ບໍ່ໄດ້ເວົ້າດ້ວຍເງິນຄຳດຳແກ້ວຫຍັງດອກພີ່ນ້ອງ ມາດ້ວຍໃຈ ໃຈຢາກມາ ຄັ້ງໜ້າຊິເປັນຈັ່ງໃດກໍຢ່ານະ ແຕ່ວ່າຈຸດປະສົງບ່າວນົງຄືຢາກມາຮ່ວມງານນີ້ພີ່ນ້ອງ ແລ້ວກໍບໍ່ແມ່ນວ່າມາຢາກໄປຫຼິ້ນໄປທ່ຽວ ບໍ່ແມ່ນພີ່ນ້ອງ ຢາກໄປເປີດຫູເປີດຕາກໍບໍ່ແມ່ນ ຢາກມາໂຕນີ້ແຫຼະ ແລ້ວກໍເພາະວ່າເຮົາມາແລ້ວແມ່ນບໍ່ ສະຫວັນນະເຂດ ເຮົາກໍຕ້ອງໄປຢ້ຽມໄປຢາມພີ່ນ້ອງ ທີມງານຄືເກົ່າຫັ້ນແຫຼະ ຄັນບໍ່ກໍເມືອເລີຍເນາະ ແຕ່ວ່າເຮົາມີເດ້ ມີຄົນຮູ້ຈັກຄືບ່າວລີ ທີມງານນີ້ແຫຼະພີ່ນ້ອງ ທີ່ບ່າວນົງຮູ້ຄືບ່າວລີ ບ່າວບຸນ ບ້ານປ່າພີ່ນ້ອງ ຮັບກໍໄດ້ ໂອເຄ ຮັບ ໂອເຄ ຮັບກ່ອນ ພີ່ນ້ອງເອີຍເນາະ ມາຕໍ່ ມີບ່າວບຸນ ບ້ານປ່າ ບ່າວນົງ ບ່າວຍາວ ບ່າວລີ ພີ່ນ້ອງ ແລ້ວກະບ່າວຕູນ ແຕ່ວ່າຈັກຊິໄດ້ໄປຈັກບໍ່ພີ່ນ້ອງ ບ່າວຕູນ ເພາະຢ້ານເພິ່ນຂຶ້ນເຊໂປນເນາະ ມີແຕ່ວ່າບ່າວນົງຊິ ນ້ອງນິວພີ່ນ້ອງ ບ່າວນົງຮູ້ ກະຊິປະມານນັ້ນແຫຼະພີ່ນ້ອງ ທີ່ບ່າວນົງຮູ້ ກໍເລີຍວ່າໄປຢ້ຽມຢາມເພິ່ນ ແລ້ວກະຊິເດີນທາງກັບບັດນັ້ນພີ່ນ້ອງ ບ່າວຕຽງ ແລ້ວກະເດີນທາງກັບເລີຍ ບ່າວຕຽງໜ້າຈະ ປິດທ້າຍ ປິດທ້າຍ ແລ້ວກະເກັບເຄື່ອງຂອງກັບເລີຍພີ່ນ້ອງ ເພາະຢູ່ດົນກະບໍ່ຕິເພິ່ນດອກ ເພິ່ນກະຕ້ອນຮັບດີພີ່ນ້ອງ ໂອ້ ສຸດໆເລີຍພີ່ນ້ອງ ກວ່າທີມງານຕ້ອນຮັບອີກ ກວ່າບ່າວນົງຕ້ອນຮັບເພິ່ນອີກພີ່ນ້ອງ ເພິ່ນຈັດໃຫ້ທີ່ຢູ່ອາໄສ ຄ່າຫ້ອງກັບເພິ່ນຈ່າຍ ກິນຢາເພິ່ນຈ່າຍນະ ບ່າວນົງກໍເກງໃຈພີ່ນ້ອງ ທີ່ບ່າວນົງໄປກະ ເພິ່ນໄປຫາບ່າວນົງກະ ເພາະວ່າເພິ່ນກະ ເວົ້າຢ່າງໜຶ່ງກະມີບຸນຄຸນເນາະ ເອີ້ນວ່າເພິ່ນມີພະຄຸນ ມີພະຄຸນຕໍ່ບ່າວນົງຫັ້ນແຫຼະ ແລະທີມງານ ກໍເລີຍຕ້ອນຮັບເພິ່ນຢ່າງເຕັມທີ່ ຕອນນັ້ນບໍ່ໄດ້ວ່າພີ່ນ້ອງ ແຕ່ນີ້ນີ້ ໂອ້ຍ ຈັກຊິວ່າພີ່ນ້ອງ ດີໃຈ ເບິ່ງເຫັນເຂົາມາຕ້ອນຮັບ ເພິ່ນກໍເສຍສະຫຼະເວລາພີ່ນ້ອງ ບ່າວບຸນ ບ່າວລີຫຍັງ ແລ້ວກໍທີມງານເພິ່ນມາຕ້ອນຮັບ ນ້ອງນິວກໍ ໂອ້ ຂອບອົກຂອບໃຈຫຼາຍ ທັງນ້ອງນິວເພິ່ນພີ່ນ້ອງ ເຂົ້າປາອາຫານຕ້ອນຮັບເປັນຢ່າງດີ ຄັ້ງແລກມາເຊໂນ ຫຼືວ່າສະຫວັນນະເຂດເນາະ ຖ້າວ່າຄັ້ງຕໍ່ໄປ ຖ້າມີງົບມີເງິນ ບ່າວນົງຢາກໄປພຸ້ນແຫຼະພີ່ນ້ອງ ໄປ ຫຍັງເອີ້ນວ່າ ປະເທດໄທ ພະທາດພະນົມພີ່ນ້ອງ ຖ້າມາໃກ້ເດ້ນີ້ ກໍບໍ່ໄກເດ້ ຂີ່ລົດໄປ ບໍ່ໄກ ບໍ່ໄກ 100 ກິໂລປະ ໂດຍ ປະມານນັ້ນແຫຼະ ໄກແລ້ວ ຖ້າວ່າມັນມີເງິນ ຖ້າວ່າມີໄດ ຖ້າບໍ່ມີກໍຫາເງິນຫາຄຳ ເພາະນ້ອງກໍມີພາລະຫຼາຍ ເຫັນບໍ່ ເຮືອນຊານບ້ານຊ່ອງເນາະ ບ່າວເຈັບ ຖ້າມີກໍໄປນຳກັນນີ້ແຫຼະ ທີມງານພີ່ນ້ອງເນາະ ໄປ ຈັ່ງຊັ້ນແຫຼະພີ່ນ້ອງເນາະ ມີແຕ່ບ່າວນົງກໍຊິຈົບຄລິບກ່ອນພີ່ນ້ອງເນາະ ມີແຕ່ເລົ່າເລື່ອງເຫດການ ເອີ້ນວ່າປະສົບການ ແລ້ວກໍມາຮ່ວມບຸນພີ່ນ້ອງເນາະ ໂອ້ ດີອົກດີໃຈຫຼາຍ ທັງພີ່ນ້ອງເພິ່ນທາງສະຫວັນນະເຂດເພິ່ນ ໂອ້ ຄຶກຄື້ນເນາະ ມ່ວນ ແຕ່ວ່ານ້ອງບໍ່ໄດ້ຖ່າຍ ໄປເບິ່ງໃນຄລິບບ່າວຕຽງເລີຍເນາະ ແບບຄລິບເຕັມເລີຍ ເຕັມລະບົບ ທັງໂດຣນ ທັງອີ່ຫຍັງເພິ່ນເຮັດ ແລ້ວກໍທັງຊ່ອງທາງບ່າວໂກນີ້ເນາະ ບ່າວຈັນທະພອນເພິ່ນໄດ້ຖ່າຍ ບ່າວນົງກັບບ່າວເຈັບບໍ່ໄດ້ຖ່າຍພີ່ນ້ອງເນາະ ມີແຕ່ຖ່າຍລົງເຟສໜ້ອຍໜຶ່ງພີ່ນ້ອງ ວ່າຮູ້ແລ້ວວ່າເຮົາໄດ້ມາຮອດ ແມ່ນບໍ່? ໂດຍ ບ່າວເຈັບບໍ່ໄດ້ຖ່າຍເລີຍ ບໍ່ໄດ້ຖ່າຍລົງເຟສບໍ່? ບໍ່ ບໍ່ໄດ້ຖ່າຍຫຍັງເລີຍ ໂດຍ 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 ມີແຕ່ໄປຫາກິນເຂົ້າກິນນ້ຳແລ້ວກັນ ໄປພັກຜ່ອນພີ່ນ້ອງ ໂອເຄ ພີ່ນ້ອງເອີຍ ຮອດແລ້ວ ເຊໂນ ເຊເວັ່ນນີ້ ຮອດເຊເວັ່ນແລ້ວພີ່ນ້ອງເອີຍເນາະ ໄປ ລົງລົດ ຄາວດຽວເນາະ ໄປ ມອດບໍ່? ມອດ ມອດ ໄປ ລົງລົດລົງລາງ. ອ່ະ ພີ່ນ້ອງເອີຍ ນ້ອງເມກ ໄວເດີ ບ່າວຕຽງເພິ່ນເຂົ້າເຊເວັ່ນ ເພິ່ນຊິໄປສົ່ງເມຍກ່ອນເນາະ. ຮະ ມາແລ້ວບໍ່? ໃສ ສະບາຍດີ. ສະບາຍດີ. ດຽວຖ້ານີ້ຄາວໜຶ່ງເດີ. ໂດຍ ໂດຍ. ແລ່ນໄປສົ່ງແມ່ນ້ອງບິວກັນ ລູກໄຫ້ນະ. ໂອ້ ໂດຍ ໂດຍ. ແລ້ວກັບອອກມາແລ້ວໄປກິນເຂົ້າເຮືອນພໍ່ບັວໄຊ. ໂອ້ ໂດຍ ໂດຍ. ດຽວໃຫ້ເຂົາມາຢູ່ນີ້ແຫຼະ ຖ່າຍ. ໂອເຄ ໂອເຄ ໂດຍ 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 ໂດຍ. ສະບາຍດີ. ນັ່ງຖ່າຍຢູ່ນີ້. ໂອເຄ ໂທ້ ເຈັບຕີນພີ່ນ້ອງເອີຍເນາະ ເອົາລົງກະ ຍ່າງ 4 ກິໂລນີ້ ຈົນເຈັບໝົດຕີນ. ນ້ອງແຮ່ງຮັກອາຫາຍເດ້. ຮະ? ຢ້ານແຜ. ອັນຍ່າງດີເດ້ ເຈົ້າຍ່າງນີ້ໄດ້ຊື່. ສາທຸນຳເນາະ ໄດ້ບຸນນຳກັນ. ໂອ້ 4 ກິໂລດີເດ້. ເຈົ້າບໍ່ເຄີຍນະ ອັນນີ້ເຈົ້າບໍ່ເຄີຍຍ່າງເດ້ສ່ຳນັ້ນ ແມ່ນບໍ່? ແຕ່ກ່ອນເຄີຍຕອນຍັງນ້ອຍ ແຕ່ວ່າບັດໃຫຍ່ມາແລ້ວບໍ່ເຄີຍຍ່າງເລີຍ. ບໍ່ ນັ້ນນະ ແຕ່ເປັນເຈັບນີ້ເຂົາບໍ່ໃຫ້ຍ່າງເດ້. ແມ່ນ. ແຕ່ ຕອນນີ້ເຂົາບໍ່ໃຫ້ຍ່າງ. ຫັ້ນແຫຼະ ເຂົາບໍ່ໃຫ້ຍ່າງເດ້ພີ່ນ້ອງ ຖືວ່າເພິ່ນສູ້ຊົນ. ປົກກະຕິໄປຖ່າຍຄລິບ ບ່າວນົງໄປກັບເພິ່ນປະມານຢູ່ ເຮົາໄປເທົ່າໃດ? ບໍ່ຄ່ອຍໄດ້ຍ່າງນະ. ໄປປະມານ 100 ເນາະ 100 200 ນີ້ເພິ່ນກໍຢູ່ແຫຼະເນາະ. ໄປນຳກັນ ເພິ່ນກໍນັ່ງຖ້າບ່າວນົງກັບນ້ອງເມກຫຍັງເດ້. ນີ້ຖືວ່າໄດ້ບຸນແລ້ວ. ສາທຸນຳເດີ ໃຫ້ເຊົາໄວໆ ໃຫ້ຊ່ວງໃຫ້ເຊົາ ພີ່ນ້ອງເອີຍເນາະ. ເຊເວັ່ນ ແຕ່ວ່າຊິຖ້າທາງທີມງານມາກ່ອນເນາະ. ເພິ່ນວ່າ ບ່າວຕຽງວ່າໄປກິນເຂົ້າກິນນ້ຳຢູ່ເຮືອນຫຍັງ ບ່າວພອນໄຊເນາະ. ກໍເລີຍວ່ານັ່ງຖ້າກ່ອນ. ເຊເວັ່ນຂອງປະເທດໄທ ບ່າວນົງບໍ່ເຄີຍເຂົ້າແຕ່ກີ້ເນາະ. ເຮົາບໍ່ໄດ້ເຄີຍເຂົ້າ ແລ້ວມາເຂົ້າກັບບ່າວຕຽງນີ້ແຫຼະ ເປັນຄັ້ງແລກ ບ່າວນົງກະເຊເວັ່ນເດ້. 24 ຊົ່ວໂມງ. 24 ຊົ່ວໂມງເລີຍເນາະ. ເຂົ້າກໍແວະມາ. ແຕ່ເຮົາກໍບໍ່ທັນຢາກເຂົ້າດອກຕອນນີ້. ໄປຕັ້ງໄວ້ຕິ ຕັ້ງແລ້ວກໍນັ່ງນຳກັນເວົ້ານີ້ເນາະ. ເອົາ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ. ໂດຍ ມາຈາກແຫ່ພະໄຕປິດົກນີ້ເນາະ. ໂອ້ ແຕ່ວ່າຄົນສະຫວັນເອງກະນັ້ນເດ້ ແມ່ນບໍ່? ຄົນສະຫວັນເອງເຂົາຍັງບໍ່ຮູ້ເດ້. ແມ່ນ. ເຂົາຮູ້ ເຂົາເຫັນຄລິບໄອ້ຕຽງນີ້. ຫັ້ນແຫຼະ ຮູ້ແຕ່ຄົນທີ່ເບິ່ງໃນຄລິບບ່າວຕຽງພີ້ເນາະ ເພາະວ່າເພິ່ນປ່າວປະກາດກໍບໍ່ໄດ້ຮູ້ໝົດເດ້. ແມ່ນບໍ່? ເພິ່ນຮູ້ແຕ່ເລັກນ້ອຍຊື່ແມ່ນບໍ່? ແຕ່ວ່າເຮົານີ້ຖືວ່າ ໂອ້ ສຸດໆແຫຼະ. ຢູ່ເຊກອງນີ້ມີຢູ່ບໍ່ເນາະ? ບໍ່ ເຮົາມາໄກສຸດເລີຍ. ມີພະອົງໜຶ່ງທີ່ຮູ້ຈັກເຮົາ ໜ້າຈະມາເຊກອງ. ແມ່ນ ນີ້ບໍ່? ເພາະວ່າເຮົາກໍບໍ່ມີໃຜຮູ້ດອກເນາະ. ແມ່ນ. ຄົນສ່ວນມາກກໍມີແຕ່ພີ່ນ້ອງຝັ່ງໄທເພິ່ນເນາະ. ນັ່ງຢູ່ເຊເວັ່ນພີ່ນ້ອງເນາະ. ແຕ່ກໍລໍຖ້າທາງທີມງານມາກິນເຂົ້າ. ນັ້ນບ່າວເພັດໄຊບໍ່? ເພັດໄຊເນາະ ຊື່ເພິ່ນ. ເພັດຫຼືພັດ? ເພັດນີ້ແຫຼະ ຄືຊິພັດຫຼືເພັດ ພັດນີ້ແຫຼະ ພັດໄຊເນາະ. ແຕ່ວ່າໃຫ້ພໍ່ພີ່ນ້ອງເມັ້ນໃຫ້ແດ່. ເພາະວ່າຊ່ອງເພິ່ນມີແຕ່ຊ່ອງບ່າວລູກຊາຍກົກເພິ່ນຂຽນນີ້ເນາະ. ແຕ່ບ່າວນົງກໍຕິດຕາມເພິ່ນເບິ່ງ ເບິ່ງເພິ່ນຢູ່ເນາະ. ທີມງານກໍເບິ່ງ ທາງບ່າວທີ່ໄປຖ່າຍ ຖ້າວ່າໄປກັບບ່າວລີກໍ ທີມງານກໍບ່າວນົງກໍຊິຮູ້ໝົດເນາະ. ກັບບ່າວລີ ແຕ່ບ່າວນົງກໍຮູ້ຫຼາຍຢູ່ດອກ. ແຕ່ວ່າມາຄັ້ງນີ້ກໍມ່ວນເນາະ. ຢາກພາລູກພາເມຍມາເດ້. ເຫັນແບບນີ້ແລ້ວຄິດຮອດລູກຄິດຮອດເມຍເນາະ. ພາໄປທ່ຽວເນາະ ພໍ່ແມ່ ຢາກພາພໍ່ແມ່ມາທ່ຽວ ບັນຍາກາດ. ໂອ້ ປີ້ງໄກ່ ປີ້ງໄກ່ເຊໂນເນາະ. ກິນເຂົ້າຢູ່ຫັ້ນແຫຼະຕອນເຊົ້າ ນ້ອງເມກເພິ່ນ ແລ້ວບ່າວຕຽງລ້ຽງຄືເກົ່າ. ບ່າວນົງວ່າຊິກິນເຂົ້າຢູ່ຫໍພັກເລີຍເນາະ. ວ່າຊິກິນເຂົ້າຢູ່ຫັ້ນແຫຼະ ແຕ່ວ່າບ່າວຕຽງເພິ່ນ ນ້ອງເມກໂທມາແຕ່ພຸ້ນ. ບ່າວນົງໄປເບິ່ງຫຍັງ ເອີ້ນວ່າ ເຮົາໄປ ບ່າວນົງໄປຕະຫຼາດເນາະ. ໂອເຄເນາະ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນເດີພີ່ນ້ອງເດີເນາະ. ກະທາງບ່າວໂກກະ ບ່າວໂກ ໂອ້ຍ ມັນນັ່ງຢູ່ຫັ້ນພີ່ນ້ອງ ທາງບ່າວໂກ. ແຕ່ວ່າຊິແຈ້ງ FC ແຫຼະເນາະ ຊິຢູ່ປະມານຍັງອີກສອງມື້ເນາະ. ມື້ນີ້ກັບມື້ອື່ນເນາະ ເຮົາຢູ່ ມື້ນີ້ມື້ອື່ນ ເພາະເຮົາມານອນ ເວົ້າກັນຫັ້ນນອນສອງຄືນເດ້ພີ່ນ້ອງ ສອງຄືນ ສອງຄືນ ຄືນນີ້ອີກ. ເອົາ ນີ້ສາມເດ້ນີ້ ມື້ອື່ນນີ້ ນອນມື້ຄືນ. ແລ້ວມື້ນີ້ ມື້ອື່ນ ສາມຄືນ. ວັນທີ 29 ພຸ້ນແຫຼະ 28 ເນາະ ເຮົາເມືອເນາະ. ໂດຍ 28 29 ນີ້ເມືອ. ແຕ່ວ່າລົດບ່າວນົງກະເປັນລົດເຕ້ຍພີ່ເນາະ ມັນຢາກຄຸ້ງຫັ້ນແຫຼະ ຄື FC ວ່າ ເມືອກາງເວັນເອົາລະ ເມືອກາງເວັນເອົາ ນອນບໍ່ກ້າແຫຼະ. ຖາມວ່າຫຼາບບໍ່? ບໍ່ຫຼາບເດ້. ຊ້າສຸດກໍໄດ້ເມືອຊ້າສຸດ 1 ໂມງ 1 ໂມງ 2 ໂມງຊະ ຄັນຊ້າສຸດແຫຼະ. ເອີ ຊ້າສຸດສ່ຳນັ້ນແຫຼະ. ສະບາຍດີ ຮອດປາກເຊກໍມັນຮອດ 4 ໂມງ 5 ໂມງເນາະ 5 ໂມງຍັງເຫັນຢູ່. ເພາະວ່າຕັ້ງໃຈເຮົານີ້ ຖ້າວ່າດີແທ້ ເຮົາກໍຊິບອກບ່າວຕຽງເພິ່ນ ໂດຍ ຊິບອກບ່າວຕຽງແຫຼະ ເພາະທາງບ່າວນົງນີ້ຢາກມາແລ້ວກໍມາບຸນແດ່ ແລ້ວກໍຢາກໄປພະທາດໂພນນະ ຄັ້ງແລກໃນຊີວິດບໍ່ເຄີຍເຫັນພະທາດໂພນ. ທ່ານໄດ້ຫ່າງໄປບໍ່? ກະເບິ່ງກ່ອນມື້ອື່ນ. ໂອ້ ຄັບ ໃກ້ສະຫວັນນະ. ຢູ່ສະຫວັນພຸ້ນບໍ່? ແມ່ນ. ເອີ ບ່ອນທາງກົກໄມ້ຫຼາຍໆຫັ້ນນະ. ເອີ ກໍບໍ່ໄກ ໄປ ເຮົາໄປແຕ່ເຊົ້າກໍໄດ້ມື້ອື່ນ ອາບນ້ຳແຕ່ເຊົ້າກໍໄປ ຜູ້ດີແລ້ວ. ໄປບໍ່? ຮະ? ແຕ່ວ່າເຮົາເຄີຍໄປແລ້ວ. ເອົາ ອ້າຍກໍບໍ່ເຄີຍໄປເດ້ ກໍໄປຕິນຳກັນ. ໄປ ໄປ ເຮົາກໍຢາກໄປເບິ່ງເນາະ. ໄດ້ ໄດ້ ຢາກພາອ້າຍໄປ ແລ້ວຮອດ ເພາະວ່າເຮົາຊິອອກແຕ່ເຊົ້າມື້ອື່ນນະ ເພາະວ່າ ພໍດີບ່າວຕຽງເພິ່ນຕື່ນເນາະ ທີ່ 10 ໂມງເນາະ. ເຮົາກັບມາ ແລ້ວໄປຫາເລີຍ ຫາເພິ່ນເລີຍເນາະ ເພາະບ່າວຍາວເພິ່ນໃຫ້ໄປກິນເຂົ້າຢູ່ເຮືອນເພິ່ນອີກເນາະ ໄປກິນເຂົ້າກິນນ້ຳຢູ່ຫັ້ນເດ້. ໂອເຄພີ່ນ້ອງເນາະ ຄລິບນີ້ມາລົງກະຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ເອົາບຸນນຳກັນເດີພີ່ນ້ອງເດີ ຂໍໃຫ້ບຸນກຸສົນນີ້ພີ່ນ້ອງເນາະ ທີ່ທາງທີມງານ ແລະ ບ່າວນົງພີ່ນ້ອງເນາະ ໄດ້ໄປເຮັດ ເອີ້ນວ່າໄປສ້າງໃນມື້ນີ້ພີ່ນ້ອງເນາະ ໄປ ເອີ້ນວ່າແຫ່ພະໄຕປິດົກພີ່ນ້ອງເນາະ ຮ່ວມບຸນ ເອີ້ນວ່າປະຫວັດສາດຂອງປະເທດລາວພີ່ນ້ອງເນາະ. ໃນຄັ້ງນີ້ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທີ່ຕິດຕາມ ແລະ ຮັບຊົມພີ່ນ້ອງເນາະ ເບິ່ງໃນຕອນນີ້ກໍຂໍໃຫ້ໄດ້ບຸນກຸສົນ ໄປຮອດໄປເຖິງເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເນາະ ສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສມາໃສຂໍໃຫ້ແຄ້ວຕະຫຼອດປອດໄພເດີເນາະ ບຸນຮັກສາພະຄຸ້ມຄອງ ສາທຸພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.